ວ່ານ້ອງລອຍຕອນນີ້ໜ້າຕາແບບບວມ ທັງບວມ ທັງຄັນ ທັງຕຸ່ມແດງ ເລີ່ມຕຸ່ມແດງເຕັມໜ້າແລ້ວ. ເມື່ອວານນີ້ຍັງວ່າປົກກະຕິ ມື້ນີ້ພັດຕຸ່ມແດງຂຶ້ນເລີຍ ພີ່ນ້ອງ. ມັນດູດລະ ດູດ ດູດ. ໂຕ ຫິວເຂົ້າແຮງຫຼ້າເອີຍ ຕາດີຕົນເດ້. ຂ້ອຍເຫັນເຈົ້າກິນເມື່ອກີ້ ຂ້ອຍມີແຮງ. ດູດກິນລະ ດູດກິນ. ໂຕ ໄປໜຶ້ງເຂົ້າ ລູກໄດ້ບໍ່ຢູ່ ໄປໜຶ້ງເຂົ້າ ແຊບບໍ່? ອ້າຍ ບຸນມີເປັນຫຍັງນະ? ເຈັບທ້ອງບໍ່? ຮະ? ບໍ່ໄດ້ເມື່ອຍເລີຍ ບໍ່ໄດ້ເມື່ອຍເລີຍ ພີ່ນ້ອງເອີຍ ຊິວໆ. ກາບທັກທາຍສະບາຍດີເດີ ພໍ່ແມ່ປ້າລຸງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ມື້ນີ້ກໍມາຢ້ຽມນ້ອງລອຍ ໃນຊ່ວງເຊົ້າຂອງວັນທີ 13 ມີນາ ພີ່ນ້ອງ. ກໍຫຼັງຈາກທີ່ເມື່ອວານນີ້ກໍມາຢ້ຽມເຊັ່ນເກົ່າເຊັ່ນເຄີຍ ມື້ນີ້ກໍມາອີກຄືເກົ່າ ພີ່ນ້ອງ. ເຊິ່ງເຮົາກໍໄດ້ຮັບມອບໝາຍໜ້າທີ່ຈາກພໍ່ຈະລູນ ເພິ່ນໃຫ້ມາຢ້ຽມ. ມື້ກ່ອນນີ້ວ່າບຸນມີບໍ່ສະບາຍ ບ່າວນົງກໍເລີຍ ເພິ່ນກໍເລີຍຢາກໃຫ້ມາເບິ່ງບຸນມີນັ້ນແຫຼະ ຢ້ານຜູ້ນ້ອຍບໍ່ສະບາຍແຮງ ຢ້ານເຈັບແຮງນະ ກໍເລີຍມາຢ້ຽມຖາມຂ່າວ. ແຕ່ວານນີ້ນ້ອງລອຍເພິ່ນກະໄຄແນ່ແລ້ວ ຖືວ່າໄຄແນ່ແລ້ວ. ມື້ນີ້ບໍ່ຮູ້ວ່າເປັນຈັ່ງໃດ ຄືວ່າງຽບມິດອິມຊິມແທ້ ມີຄົນຢູ່ບໍ່ນໍ? ໄປພີ່ນ້ອງ ຕອນນີ້ກໍມາແລ້ວ ບຸນມີກໍມາແລ້ວ. ເອີຍ ບຸນມີເປັນຈັ່ງໃດ? ຈ໊າເອ ນີ້ໆໆ ອັນນີ້ນ້ອງລອຍກິນອັນນີ້ ນີ້ພໍ່ແມ່ພີ່ນ້ອງ ມັນເປັນມະຂາມປ້ອມ ດີໄອ ບັນເທົາໄອ ໃຫ້ເພິ່ນອັນນັ້ນ ອົມເປັນເມັດ ຄືຊິເປັນເມັດເລີຍພີ່ນ້ອງ. ເປັນເມັດ ເປັນເມັດ ເປັນເມັດພໍດີ ພີ່ນ້ອງເອີຍ. ອົມໄວ້ ອົມໄວ້. ເອົານີ້ ເອົາ ບຸນມີຫຼິ້ນນີ້ ເອົາ ອັນນີ້ ອົມໄວ້ເດີ ມັນດີໄອ. ພໍ່ຈະໄປໃສບຸນມີ? ພໍ່ຈະໄປໃສ? ໄປປາດໄມ້. ເປັນຈັ່ງໃດອາການໄຂ້ ຍັງຄືເກົ່າບໍ່? ຄືອອກຕຸ່ມແດງເຈົ້າ ແມ່ນບໍ່? ອອກຕຸ່ມແດງແລ້ວໄປພີ່ນ້ອງ. ບຸນມີກໍໄຂ້ບໍ່? ໄຂ້ແຕ່ມື້ຄືນ. ຖືວ່າຫັນໜ້າມາພີ້ດູ ຢ່າຫັນຂ້າງນີ້ຕິ. ເຮັດຄືບໍ່ມັກຂີ້ໜ້າກັນນີ້. ອັນນີ້ກໍໄຫ້ຢູ່. ກໍຊິວ່າບໍ່ແມ່ນພໍ່ ກໍເລີຍໄຫ້ເນາະ. ນັ້ນເອົານະ ໃຫ້ລາວຫຼິ້ນນະ. ອົມໄວ້ເດີ ຢ່າໄປຫຍ້ຳມັນເດ້. ມັນຊິດົນໆ ອົມເທື່ອໜຶ່ງ 20,000 ກີບພຸ້ນນະຫັ້ນ ເງິນຂ້ອຍຊື້. ວ້າວ ນ້ອງລອຍອອກຕຸ່ມເລີຍພີ່ນ້ອງ. ນ້ອງບຸນມີເນາະ ລາວໜາວບໍ່ຈັກນີ້. ນັ້ນ ໂອ້ນຳລາວແດ່. ໂອ້ຍເນາະ ເບິດຄືນເລີຍບໍ່? ແຕ່ເມື່ອຄືນນີ້ພຸ້ນ ບໍ່ມີກໍໄຫ້ແບບນີ້ຕະຫຼອດ. ໄຫ້ຕະຫຼອດ. ຄັນນອນລະໄຄແດ່ບໍ່? ຂະໜາດນອນແລ້ວ. ເປັນຈັ່ງໃດເພິ່ນນີ້ ໄຂ້ແຮງບໍ່? ນີ້ພໍ່ແມ່ພີ່ນ້ອງ ນ້ອງລອຍຕອນນີ້ອອກຕຸ່ມແລ້ວ ເປັນຕຸ່ມສີແດງໆ ເບິ່ງໜ້າຊັ້ນນະ ໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງ. ໂອ້ຍ ນີ້ໆເດີ ຖືວ່າອາການໜັກແລ້ວ ອອກຕຸ່ມແຖວຄົງແຖວຄໍ ມັນເປັນແດງໆເນາະ. ຄັນບໍ່? ບໍ່ໄດ້ຄັນ. ໂອ້ ຄັນນຳ. ເຕີ ພໍ່ແມ່ພີ່ນ້ອງ ແບບນີ້ຕ້ອງໄປຫາໝົງຫາໝໍຢ່າງທ່ວງທັນ. ມື້ແລງໃຫ້ອາເກິ່ງພາໄປຫາໝໍເດີ ຈະເອົາເງິນໃຫ້. ໄຄຢູ່ດອກ ບຸນມີກໍຄືຊິບໍ່ໄດ້ ຢາຄືຊິບໍ່ແພງ. ເດັກນ້ອຍບໍ່ສະບາຍຊີ້ແຫຼະພີ່ນ້ອງເນາະ. ອາກາດກໍຈັ່ງແມ່ນດອກ ຈັກເປັນອີ່ຫຍັງດອກ ມີແຕ່ລົມກັບລົມ. ຝົນຟ້າອາກາດກໍບໍ່ເປັນໃຈ. ບຸນມີກໍດີ ບໍ່ຮອດມື້ ບໍ່ຮອດສອງມື້ຊ້ຳ ເປັນເລີຍບາດ ຕິດເລີຍ. ບໍ່ໄດ້ກິນເຂົ້າບໍ່? ຂ້ອຍກໍລືມຊື້ໂຈກມາຊ້ຳ ຈັກວ່າຫິວເຂົ້າຫັ້ນແຫຼະ. ລູກຫິວເຂົ້າອັນນີ້ພີ່ນ້ອງ. ເຈົ້າກໍບໍ່ໄດ້ກິນເຂົ້າຈັກມື້ແລ້ວນີ້? ຫຼາຍມື້ແລ້ວ. ບໍ່ກິນເຂົ້າ ບັດບໍ່ໄດ້ກິນເຂົ້າຫຼາຍມື້ ກໍລະວັງເລີຍ ກະເພາະຂຶ້ນໜັກຂຶ້ນກວ່າເກົ່າ. ກະເພາະນີ້ໜັກກວ່າໄຂ້ເດ້ ຄັນມັນເປັນເດ້. ໄຂ້ຍັງວ່າຮັກສາໄດ້ ຄັນກະເພາະນີ້ ໂອ້ ຕະຫຼອດຊີວິດ ໜັກພ້ອມ. ເປັນຕຸ່ມເນາະ ຕຸ່ມແດງໆ. ແຮງເກົາແຮງຄັນບໍ່? ບໍ່ ຍາມໄປຫາໝໍນະ ບອກເຂົາວ່າມັນເປັນຈັ່ງໃດ ຂ້ອຍຄັນ ຂ້ອຍອອກຕຸ່ມ ຕ້ອງບອກລາຍລະອຽດຄັກແນ່ ເຂົາຈັ່ງວາງຢາຖືກ. ບຸນມີ ບຸນມີ ບໍ່ໃຫ້ ບໍ່ໃຫ້. ນົມກໍບໍ່ມີໃຫ້ກິນເນາະ. ເບິ່ງ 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 ພໍດີມີນົມຢູ່ແນວນີ້. ຈັບໂທລະສັບຂ້ອຍໃຫ້ແດ່ເດີ ຈັ່ງໃດມັນລົ້ມ. ໂອ້ຍ. ມາແລ້ວ ມາແລ້ວ ນີ້ມາແລ້ວ ບຸນມີ ຂ້ອຍຊິແກະໃຫ້ເຈົ້າກິນເລີຍນີ້. ເອົາ ໄປພີ່ນ້ອງ ພໍດີຊື້ນົມປະໄວ້ໃນລົດ ກັບຂະໜົມຖົງໜຶ່ງ. ບໍ່ຮູ້ວ່າບຸນມີຊິກິນອັນໃດເປັນນີ້ ຄັນວ່າຫິວເຂົ້າ ຄັນລາວກິນໂຕນີ້ພັດໄຂ້ຕື່ມໃຊ່ແຫຼະ ໜັກຂຶ້ນກວ່າເກົ່າ ຊັອກ. ນີ້ເດີ ບຸນມີກິນນົມເດີ. ເປັນຫຍັງດອກ ຊ່ອຍໆກັນໄປພີ່ນ້ອງ. ຍາມເພິ່ນເຈັບເພິ່ນໄຂ້ ຂໍໃຫ້ຂ້ອຍໄດ້ບຸນຫຼາຍໆ. ນີ້ບຸນມີກິນ ກິນໄວ້ ກິນໄວ້ລູກຫຼ້າ. ໂອ້ຍ ເຈົ້າກໍຈັບຕິ. ຄ່ອຍໆ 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 ຢ່າໃຫ້ກິນແຮງຫຼາຍ ຢ່າໃຫ້ລາວບີບ ຢ່າໃຫ້ລາວບີບ. ຈະບີບບໍ່ລະ? ເບິ່ງ ເບິ່ງ ເບິ່ງ. ນີ້ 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 ບໍ່ບີບເດີ. ໂອເຄ ແຊບບໍ່? ແລ້ວບໍ່ໄດ້ກິນເຂົ້າຈັກມື້ນີ້? ໂຕລາວຮ້ອນເດ້ພີ່ນ້ອງ ກະໂຕລາວຮ້ອນແຮງ ລາວກິນນີ້ໄດ້ບໍ່ພີ່ນ້ອງ? ກະບໍ່ຮູ້ກັນ ລາວຫິວເຂົ້າ. ເບິ່ງ ຂ້ອຍຈັບມືເບິ່ງ ຈັບມືເບິ່ງ. ສັ່ນ ມັນດູດລະ ດູດ ດູດ. ໂຕ ຫິວເຂົ້າແຮງຫຼ້າເອີຍ ຕາດີຕົນເດ້. ກິນອີກບໍ່? ພຸ້ນ ໂອ້ຍ ໃຫ້ດີໄຂ້ໄວໆເດີ. ນົມອັນນີ້ພີ່ນ້ອງ ເປັນວິຕາມິນບໍ່? ໂອເມກາເດ້ນີ້. ໂອເມກາ ພໍດີບ່າວນົງກະ ມັນມີນ້ຳເຜິ້ງພ້ອມ. ປົກກະຕິວ່າຊິເອົາລົດຈືດ ກໍເລີຍເອົາ ເອົາລະ ເອົາ. ໂອ້ຍ ດູດລະດູດ. ປະໄວ້ກ່ອນ ຈະໄດ້ສະໝັກ. ຕາດີຕົນເນາະ. ອັນນີ້ເອົາໄວ້ກິນເດີນີ້ ເອົາໄວ້ໃຫ້ເຈົ້າກິນ ຈັ່ງໄດ້ວ່າຫິວເຂົ້າ ພໍໄດ້ກິນເຫຼັ້ນ. ວ່າໃຫ້ບຸນມີກິນ ຊ່ວງນີ້ລາວຍັງອັນນັ້ນຢູ່ ລາວຍັງເປັນໄຂ້ ບໍ່ໃຫ້ລາວກິນຂະໜົມ ຈັ່ງໄດ້ເປັນຫວັດ. ອັນນີ້ໃຫ້ບຸນມີກິນເດີນີ້ ເຈົ້າຢ່າໄປລັກກິນຂອງລາວເດີ. ມີສີ່ກ່ອງແມ່ພີ່ນ້ອງ. ເອົາ ບຸນມີກິນອີກ ບຸນມີ. ອັນນີ້ ເອົາ ເອົາລະ ເອົາ ເບິ່ງຊິປ້ອນໃຫ້ນີ້ ດູດ ດູດ. ໂອ້ ເກັ່ງ ເກັ່ງ ເກັ່ງ. ໂອ້ ໂຕ ຫິວເຂົ້າບໍ່ລອຍບໍ່? ຫິວເຂົ້າບໍ່? ຈັບໄດ້ ຈັບໄດ້. ກະໂຕລະພໍ່ແມ່ພີ່ນ້ອງ ເບິ່ງ ກະໂຕຮ້ອນ. ຄັນກະໂຕຮ້ອນ ໂອ້ ຢາກໃຫ້ເຊັດກະໂຕນຳບາງເທື່ອ ແຕ່ບໍ່ໃຫ້ນ້ຳປຽກແຮງເດ້ ເຊັດແຮງຫຼາຍມັນຊິຊັອກ. ພໍແຫຼະ. ໂອ້ ໂຕ ໂອ້ຍນະ ຝົນຈົນມີແຮງເລີຍ. ມີແຮງບໍ່ລອຍບໍ່? ຮະ ບຸນມີ ໄຄແນ່ແຫຼະ. ອັນ ຍັງຢາກກິນນົມແມ່ແລ້ວບັດນີ້. ແມ່ພີ່ນ້ອງ ອ້າຍເກິ່ງໄປປາດໄມ້ ຈັກໄປປາດຢູ່ໃສ? ນາໃຜກະ? ນາພໍ່ເສີມ. ໄປກັບບຸນມີ ບຸນເພັງບໍ່? ຮະ? ບຸນເພັງເດ້ບໍ່ສະບາຍ. ໃສບຸນເພັງ? ຢູ່ເຮືອນໜຶ່ງ. ແຍກກັນບໍ່? ບຸນເພັງກໍບໍ່ສະບາຍ ພໍ່ແມ່ພີ່ນ້ອງ ແຍກກັນຢູ່. ຕອນ ກິນຢາເດ້ ແລ້ວກໍຕະຄຳໝົດຢາ. ຢາຍັງບໍ່ເບິດກໍຂຶ້ນອີກ. ໝົດແລ້ວຢາຫັ້ນ ຢາຊື້ຫັ້ນ. ໂອ້ ຢາຊື້ນະເບິດແລ້ວ. ຍັງບໍ່ດີ. ຍັງບໍ່ດີ. ໂອ້ຍ ຈະແມ່ນກະດອກກະເດຍເນາະ. ກິນອີກບໍ່ນີ້? ກິນອີກບໍ່? ຂ້ອຍເຫັນເຈົ້າກິນມື້ກີ້ ຂ້ອຍມີແຮງ. ດູດກິນລະ ດູດກິນ. ໂຕ ໄປໜຶ່ງເຂົ້າ ລູກໄດ້ບໍ່ຢູ່ ໄມ້ໜຶ່ງເຂົ້າ. ແຊບບໍ່? ຕາດີຕົນບຸນມີເນາະ. ເຊົາໄຫ້ເລີຍບາດນີ້ ຫິວເຂົ້າແຮງ. ດີໄຂ້ໄວໆເດີ. ພີ່ນ້ອງ ເອົ້າ ໄກ່ອັນນີ້ກໍຍາມຂ້ອຍມາພັດຂຶ້ນມາໂລດເດ້. ຍາມຂ້ອຍບໍ່ມາກໍບໍ່ຂຶ້ນມາ. ເປັນຈັ່ງໃດໄອເຈົ້າ ໄຄແດ່ແຫຼະ ຄືວ່າບໍ່ເຫັນໄອເດນີ້? ອົມອັນນີ້ແຫຼະກິນນີ້ ອົມໃຫ້ພີ່ນ້ອງ ມັນເປັນ ແຊບຢູ່ໄດ໋ ຢູ່ອີຄອບນີ້. ມັນເປັນຝາດໆບໍ່? ຄືມະຂາມປ້ອມແມ່ນບໍ່? ນັ້ນແຫຼະ ບໍ່ມີນ້ຳຕານນີ້ ສູດບໍ່ເຕີມນ້ຳຕານເລີຍພີ່ນ້ອງ. ຊື້ເມື່ອກີ້ກໍເລີຍ ເອົ້າ ນ້ອງລອຍເພິ່ນ ຄັນບໍ່ ກໍເລີຍມາຝາກເພິ່ນນັ້ນແຫຼະ. ແຕ່ວ່າເຫັນບຸນມີບໍ່ໄດ້ກິນເຂົ້າ ກໍເລີຍເອົານົມມາຝາກເພິ່ນຕື່ມກັບຂະໜົມ. ເອີຍນະ ມັນໄຫ້. ຢາລາວກິນແລ້ວບໍ່? ຢາບໍ່ມີຮອດຢາ ບໍ່ມີຮອດຢາກິນ. ຄັນເຈົ້າບໍ່ດີ ລູກກໍບໍ່ດີແລ້ວແບບນີ້ ເພາະວ່າລູກກໍຕ້ອງຢູ່ນຳເຈົ້າ ເພື່ອກອດກັນຢູ່ນີ້ ບໍ່ດີດອກ. ໄຄແດ່ລະບໍ່? ອັນນີ້ກິນອີກບໍ່? ອັນນີ້ ອັນນີ້ກິນອີກ ກິນອີກບໍ່? ອຶບ ອຶບ ແຊບບໍ່? ດູດ ດູດ ດູດແຮງໆ ອີ່ມແລ້ວນີ້ ແຊບແລ້ວນີ້. ຈະລອງກິນເບິ່ງ ກິນເບິ່ງນ້ອງລອຍ ກິນໃຫ້ມັນເບິດຊະ ຢ່າໃຫ້ມັນປະດົນມັນຊິບູດເດ້. ຖືກແດດບໍ່ໄດ້. ເຈົ້າບໍ່ໄດ້ກິນເຂົ້ານະ ເຈົ້າກິນນົມໂລດ ຈັ່ງໃດກໍເພາະ. ບຸນມີກໍຢາອີກນະ ເຫັນບໍ່ ເນາະ ພໍ່ແມ່ພີ່ນ້ອງ. ຈັ່ງໃດກໍໃຫ້ກຳລັງໃຈນ້ອງລອຍແຫຼະຕອນນີ້ ຖືວ່າອາການລາວໜັກເລີຍເດ້ ພໍ່ແມ່ພີ່ນ້ອງ ອອກຕຸ່ມອອກ ຊີດມາເລີຍ ໜ້າຕານີ້ບວມເບິດ. ໜ້າຕາບວມຄັກ. ເອົາ ໄປພີ່ນ້ອງ ວັນນີ້ບໍ່ໄດ້ມີຫຍັງຫຼາຍ. ຊິເອົາຄານຢາໄປໃຫ້ເພິ່ນນີ້ແຫຼະ ພີ່ນ້ອງ ສຳຊານ 1,000 ບາດ ເງິນເພິ່ນໃຫ້ມາ 2,000 ຊິໄປເອົາຢາຢູ່ເຊໂນ 1,000 ໄປພີ່ນ້ອງ. ອັນນີ້ກໍເລີຍໃຫ້ເພິ່ນ 1,000 ນຳເພິ່ນ 1,000 ວ່ານ້ອງກໍຊິໄປເອົາຄ່າຢູ່ຄ່າຢາມື້ອື່ນນີ້ແຫຼະ ຫຼືມື້ຮືກໍບໍ່ແນ່ ຖ້າເບິ່ງກ່ອນ. ບາງເທື່ອພໍ່ເພິ່ນວ່າ ເອົ້າ ເອົາໃຫ້ຄ່າໄປຮັກສາເບິດຊະທັງ 2,000 ກໍບໍ່ແນ່ເນາະ ໄປພີ່ນ້ອງ. ໂອ້ຍ ເຫັນບຸນມີບໍ່ໃຫ້ກໍມີແຮງແລ້ວ. ນ້ອງລອຍ ຮັບ ຂ້ອຍກໍຊິໄປຂຶ້ນບ້ານນ້ອງລົດຈະນາກ່ອນ. ຮັບ ຖ່າຍຮູບກ່ອນ. ໂອເຄ ໜ້າບວມຄັກ. ເອົາ ເກັບໄວ້ ໃຫ້ອ້າຍເກິ່ງພາໄປຫາໝໍ. ຈັ່ງໃດກະ ຈັ່ງໃດກໍໃຫ້ດີໄວໆ ວ່າຊັ້ນເຖາະ. ກິນ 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 ດູດເລີຍເຮົາ. ໜ້າ ລົ້ນປາກເລີຍບາດ. ອີ່ມ ບໍ່ໃຫ້ ນາ ເດັກນ້ອຍມັນຫິວນະ. ຮະ? ຂະໜົມນີ້ເຈົ້າກໍຢ່າຄ່ອຍກິນເດີ. ຈັ່ງໃດ ເພາະວ່າມັນເປັນອັນນີ້ ຂ້ອຍກໍບໍ່ຮູ້ວ່າມັນຊິດີໄຂ້ບໍ່ດີ ຈັກໜ້ອຍຕື່ມໄຂ້ລາວອີກ ພໍ່ແມ່ພີ່ນ້ອງ. ແຕ່ມັນກະນ້ຳຕານບໍ່ຫຼາຍດອກ ມັນເປັນເຂົ້າສາລີ ຈັກເຂົ້າຫຍັງບຸ ຢ້ານກິນແລ້ວພັດໄຂ້ຕື່ມ. ພະຍາຍາມຕົ້ມເຂົ້າຕົ້ມນີ້ແຫຼະກິນ ບໍ່ມີພັດເປັນໄອຕື່ມ ຊິໄດ້ກິນນົມອັນນີ້ກໍເອົາອີກແຫຼະ. ເອົ້າ ມື້ນີ້ກະສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ. ຈັ່ງໃດກໍຝາກໃຫ້ກຳລັງໃຈນ້ອງລອຍແດ່. ຖືວ່ານ້ອງລອຍຕອນນີ້ໜ້າຕາແບບບວມ ທັງບວມ ທັງຄັນ ທັງຕຸ່ມແດງ ເລີ່ມຕຸ່ມແດງເຕັມໜ້າແລ້ວ. ເມື່ອວານນີ້ຍັງວ່າປົກກະຕິ ມື້ນີ້ພັດຕຸ່ມແດງຂຶ້ນເລີຍ ພໍ່ແມ່ພີ່ນ້ອງ. ເອົາ ມື້ນີ້ສ່ຳນີ້ກ່ອນ ຂໍມອບຂອບໃຈ ຂອບພະຄຸນທີ່ຮັບຊົມເດີ ພໍ່ແມ່ພີ່ນ້ອງ. ສະບາຍດີ. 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 ອັນເດ ບຸນມີຢູ່ເລີຍບາດນີ້ ຢູ່ເຄັ່ງໜຶ່ງແລ້ວນະ ເຫັນວ່າອາລົມດີແລ້ວ ຄັນໄດ້ອີ່ມ ຄັນໄດ້ກິນແລ້ວ. ກິນບໍ່ເຮີ້ຍ ກິນບໍ່ຫຼາຍ ກິນອີກບໍ່? ກິນອີກບໍ່? ເອົາ ເອົານີ້ ເອົາ ນັ້ນ ບໍ່ຢາກ ອີ່ມແລ້ວ. ເອົາ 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 ກິນອີກບໍ່? ບໍ່ກິນເລີຍ ອີ່ມແລ້ວ. ຕາດີຕົນເນາະ ຕາດີຕົນເດັກນ້ອຍ ພໍ່ແມ່ຢູ່ເບິດ. ໂຕ ອ້າວ ເຮັດຫຍັງບາດນີ້ ບຸນມີ? ຈ໊ະເອ ອ້າຍ ບຸນມີເປັນຫຍັງນະ? ເຈັບທ້ອງບໍ່? ຮະ? ຂີ້ແຕກເລີຍ. ແຕ່ຄືຊິຈັກວ່າອັນນີ້ບໍ່ມີໃນທ້ອງບໍ່ຈັກ. ເຈົ້າຮູ້ຈັກໂຈກບໍ່? ຮະ? ບໍ່ ອັນຂ້ອຍຊື້ໃຫ້ເຈົ້າກິນຕອນນັ້ນເດ້. ເອົາ ໄປພີ່ນ້ອງ ບ່າວນົງກໍບໍ່ໄດ້ເວົ້າຫຼາຍ ຢາກກັນຫ່າງ. ພໍດີພໍ່ເພິ່ນແຊັດບອກວ່າເອົາເງິນທັງເບິດໃຫ້ນ້ອງລອຍເລີຍ ພີ່ນ້ອງ. ເປັນຈຳນວນ 2,000 ບາດ ພີ່ນ້ອງເນາະ. ທີແລກວ່າຊິໄປເອົາຢາເພິ່ນນັ້ນແຫຼະ ແຕ່ວ່າ ໂອ້ ຂໍໂທດຂໍອະໄພຫຼາຍເດີ ພີ່ນ້ອງ. ບຸນມີເພິ່ນທ້ອງເສຍ. ຈັກວ່າເປັນຍ້ອນກິນນົມບໍ່ຈັກ. ເມື່ອກີ້ນີ້ຫິວເຂົ້າ ຫິວເຂົ້າແລ້ວກິນນົມແລ້ວກໍເລີຍເຊົາໄຫ້. ຈັ່ງໃດກໍອົດເອົາເດີລອຍເດີ ສູ້ໆ ເອົາແຫຼະ. ປາດໂທ້ ນ້ຳກໍບໍ່ມີຮອດລ້າງໃຫ້ບຸນມີຊ້ຳບາດນີ້. ຂີ້ຄ້ານຮອດສູບເລີຍເນາະ ມັນເມື່ອຍເນາະ. ເອົາບໍ່ ຊິສູບໃຫ້ຄຸໜຶ່ງ? ເອົາບໍ່? ຄຸນ້ອຍໄດ້ບໍ່ ຄຸໃຫຍ່? ຮະ? ບໍ່ໄຫວແຮງບໍ່ບາດນີ້? ໂອ້ຍ ບຸນມີ ບຸນມີເອີຍ ບຸນມີຈົນບໍ່ຢາກເວົ້ານຳເລີຍລະວະ. ເອົາ ແຟນພີ່ນ້ອງ ບ່າວນົງກໍຊິເອົາເງິນໃຫ້ເພິ່ນ ແຟນພີ່ນ້ອງ 2,000 ບາດອີກ. ໃຫ້ 1,000 ບາດນັ້ນແຫຼະ ເມື່ອກີ້ 1,000 ບາດ ບາດນີ້ໃຫ້ອີກ 1,000 ບາດ ເປັນ 2,000 ບາດ. ຕ້ອງໃຫ້ເຂົາ ໃຫ້ຂ້ອຍ ຈັກຊິວ່າຈັ່ງໃດແຫຼະ. ອ້າຍເກິ່ງກໍຈັກລາວໄປຕັດໄມ້ຢູ່ໃສ ໃຜໄປນຳລາວໄດ້ແດ່ນີ້? ໃຫ້ພາໄປຫາໝໍດ່ວນໆ. ບໍ່ໄດ້ເດ້ແບບນີ້ ໄປພີ່ນ້ອງ ເບິ່ງນ້ອງລອຍນີ້ ຄືແບບຊິບໍ່ລອດພຸ້ນແຫຼະ. ເວົ້າຕາມຄວາມເປັນຈິງກໍແບບເມື່ອຍ. ໂອ້ ບຸນມີກໍ ໂອ້ຍ ອີຫຼ້າເອີຍ ຕາດີຕົນເຈົ້າເດ້ ເກີດມາຊາດດຽວກໍແມ່ນທຸກແມ່ນຍາກ ເກີດມາມອງກອງເງິນກອງຄຳຄືເຂົາແດ່. ບຸນມີ ນາພໍ່ເສີມບໍ່? ໄປກໍຄືເກົ່າແຫຼະ ພັດຊິວ່າຄາດຊອຍໄມ້. ເອົາ ໄປພີ່ນ້ອງ ອັນນີ້ກໍເອົາເງິນໃຫ້ນ້ອງລອຍອີກຮອບໜຶ່ງເດີ. ຈັ່ງໃດກໍຂໍໂທດຂໍອະໄພ ນຳ ພໍ່ແມ່ພີ່ນ້ອງ. ຍາມເຈັບຍາມໄຂ້ກະນີ້ແຫຼະ ເບິ່ງກັນແຍງກັນນີ້ແຫຼະ. ຄົນເຮົາມັນກະບໍ່ມີຜູ້ໃດບໍ່ຢາກເຈັບ ບໍ່ມີຜູ້ໃດຢາກເຈັບຢາກໄຂ້ດອກ ແຕ່ວ່າມັນກະເປັນໄປແລ້ວ ກະເບິ່ງກັນໃນຍາມນີ້ແຫຼະ. ບໍ່ແມ່ນຊິວ່າຊິມາເບິ່ງກັນແຕ່ຕອນຕຸຍກະບໍ່ແມ່ນ ເບິ່ງກັນຕອນມີຊີວິດນີ້ແຫຼະ. ເອົ້າ ນ້ອງລອຍ ຂອບມົກຂອບໃຈພໍ່ຈະລູນເພິ່ນ ຂອບພະຄຸນຫຼາຍໆເດີພໍ່ຈະລູນ ທີ່ຊ່ອຍລູກຊ່ອຍຫຼານ ຊ່ອຍນ້ອງລອຍກະສ່ຳລູກສ່ຳຫຼານແຫຼະ. ນ້ອງລອຍກະຈັກຊິເຮັດຈັ່ງໃດ ເມື່ອຕົກຢູ່ໃນສະພາວະແບບນີ້ກະກືນບໍ່ໄດ້ຄາຍບໍ່ອອກຄືກັນແຫຼະ. ຕາມເບິ່ງແລ້ວ ສູ້ຊົນທົນເອົາແຫຼະ ມັນເປັນໄປແລ້ວເດ້. ເຈົ້າກໍບໍ່ໃສ່ເສື້ອແຂນຍາວເນາະ ຮູ້ຢູ່ມັນໜາວກະ. ຂ້ອຍກໍຍັງພຸ້ນ ເສື້ອແຂນຍາວ ເຈົ້າຄືບໍ່ໃສ່? ຄົນມັກໜາວແຕກຍາວໆກໍ ໂອ້ຍ ຈັກໜ້ອຍຟ້າວປ່ຽນສົ້ງປ່ຽນອັນນີ້ໃຫ້ບຸນມີເດ້ ຈັກໜ້ອຍລາວ ມັນປຽກຫຼາຍ ຈັກໜ້ອຍລາວກໍອັນນັ້ນອີກ. ໄປຫາໃສ່ເສື້ອແຂນຍາວນັ້ນ ຫາໃສ່ຕົວມັນອຸ່ນໆຕົວະ. ບຸນມີ ບຸນມີ ມາພີ້ ບຸນມີ. ໂອ້ຍ ຄານໄປແລ້ວພຸ້ນ ຈັງກະ ຈັງກະ. ໂອ້ຍ ເອົ້າ ໃຫ້ພີ່ນ້ອງ ດຽວບ່າວນົງຊິໄປສູບນ້ຳໃຫ້ນ້ອງລອຍກ່ອນ. ເຈົ້າແຊ່ຫຍັງອັນນີ້? ນ້ຳກໍອອກງ່າຍຢູ່ພີ່ນ້ອງ ນ້ຳອອກງ່າຍແຮງເລີຍ. ໃຊ້ຈັບຈັ່ງຊີ້ກໍອອກໄດ້. ບໍ່ໄດ້ເມື່ອຍເລີຍ ບໍ່ໄດ້ເມື່ອຍເລີຍພີ່ນ້ອງເອີຍ ຊິວໆ. ບຸນມີ ບຸນມີ. ລົງນ້ຳກໍ ດຽວຊິເຊັນເຊີອອກດອກ ໂອ້ຍເນາະ. ເອົາ ແລ້ວພີ່ນ້ອງ ແລ້ວແລ້ວບາດນີ້ ຫຼັງຈາກທີ່ສູບນ້ຳໃຫ້ເພິ່ນ ໃຫ້ເພິ່ນໄດ້ລ້າງບຸນມີ ບຸນມີອຸດຈະລະອອກຢ່າງທ່ວງທັນ. ກໍຊິໜາວແລ້ວນະ ເອົາລາວໄປຕຸ້ມຜ້າຫົ່ມ. ເອີຍນະ ບໍ່ໃຫ້ ບໍ່ໃຫ້ບຸນມີ ບໍ່ໃຫ້ເດີ ບໍ່ໃຫ້ ບໍ່ໃຫ້ ຄົນເກັ່ງ ບໍ່ໃຫ້ ບໍ່ໃຫ້ ບໍ່ໃຫ້ເດີ. ໃສ່ເສື້ອແຂນຍາວ ຕົວເຈົ້າຂອງໜາວກໍບໍ່ໃສ່ ເຮັດໃຫ້ຮ່າງກາຍອົບອຸ່ນ. ເຫຍື່ອຈອນີ້. ນະ ໄປພີ່ນ້ອງ ຈົບພຽງເທົ່ານີ້ກ່ອນ. ຈະແມ່ນວ່າ ບ່າວນົງກໍບໍ່ຈັກແນວຊິເວົ້າຄືກັນ ໄປພີ່ນ້ອງນະ ຊ່ອຍໄດ້ຊ່ຳຊ່ອຍນີ້ເນາະ ໄປພີ່ນ້ອງ. ແຕ່ລະບັນຫາແຕ່ລະຄອບຄົວມັນກໍມີເບິດສູ່ໝ່ອງສູ່ບ່ອນ ຕ່າງແຕ່ວ່າຫົວໜ້າຄອບຄົວຊິເຂັ້ມແຂງສ່ຳໃດ. ບ່າວນົງເຫັນແລ້ວກໍເປັນຕາໜ້າສັງເວດ ຕາໜ້າສົງສານ. ເອົ້າ ມື້ນີ້ສ່ຳນີ້ກ່ອນ ແຟນພີ່ນ້ອງ ຈັ່ງໃດກະໃຫ້ກຳລັງໃຈບ່າວນົງ ນ້ອງລອຍເດີ.